ຂໍເຊີນທຸກທ່ານໃຫ້ກຽດລຸກຂຶ້ນຕ້ອນຮັບພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ ໃຫ້ກຽດກ້າວເຂົ້າສູ່ ຄ່ຳຄືນນີ້ພວກເຮົາມີຄວາມຍິນດີຕ້ອນຮັບບັນດາທ່ານເຂົ້າຮ່ວມງານມອບຮັບລາງວັນນັກທຸລະກິດຊັ້ນນຳດີເດັ່ນ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຄົບຮອບ 35 ປີ. ສະນັ້ນ ໃນໂອກາດນີ້ສະແດງຄວາມເຄົາລົບ ແລະ ຕ້ອນຮັບຢ່າງສູງ ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເປັນກຽດເຂົ້າຮ່ວມ. ຕະຫຼອດໄລຍະ 35 ປີຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແມ່ນໄດ້ເປັນຂົວຕໍ່ທີ່ສຳຄັນ ລະຫວ່າງພາກລັດ, ພາກທຸລະກິດ, ເຮັດໜ້າທີ່ຂອງຕົນຢ່າງຫ້າວຫັນ. ຮຽນພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສປປ ລາວ. ຂ້າພະເຈົ້າໄດ້ຮັບມອບໝາຍຈາກທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ຂຶ້ນມາລາຍງານການມອບລາງວັນທຸລະກິດຊັ້ນນຳດີເດັ່ນ ຄົບຮອບ 35 ປີ. ຂໍສຽງຕົບມືດັງໆ ຊົມເຊີຍໃຫ້ກັບຜູ້ສະໜັບສະໜູນໃນລະດັບພລາຕິນຳ. On behalf of Pabia Mining, I am deeply honoured to accept the Lao National Chamber of Commerce and Industry's Business Leader Award 2024 for the mining industry sector. This award reflects the dedication and hard work of our team. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມງານມອບລາງວັນນັກທຸລະກິດຊັ້ນນຳດີເດັ່ນ ໃນໂອກາດຄົບຮອບ 35 ປີ ຂອງການສ້າງຕັ້ງສະພາການຄ້າອຸດສາຫະກຳແຫ່ງຊາດລາວ ເພື່ອຊົມເຊີຍແນວຄວາມຄິດທີ່ສ້າງສັນ, ຄວາມພາກພຽນພະຍາຍາມ ແລະ ຈິດໃຈທີ່ບໍ່ຍອມທໍ້ຖອຍຂອງນັກທຸລະກິດລາວ. ແລະ ກໍສະແດງຄວາມຍິນດີກັບບັນດານັກທຸລະກິດທຸກໆທ່ານທີ່ໄດ້ຮັບລາງວັນຄັ້ງນີ້.